ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ້. ສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ເຮືອນເອື້ອຍບົວສີເນາະພີ່ນ້ອງ, ເຊິ່ງກະຊິໄດ້ມາອັບເດດທາງເອື້ອຍບົວສີຫັ້ນແຫຼະເນາະພີ່ນ້ອງ. ເຊິ່ງບ່າວພອນກໍບໍ່ໄດ້ມາອັບເດດເພິ່ນກະຄ່ອນຂ້າງຈະຫຼາຍວັນພໍສົມຄວນເນາະພີ່ນ້ອງ, ຕັ້ງແຕ່ມື້ຊື້ໂກດັງເກົ່າ ແລ້ວກະມື້ເຮັດຝາພຸ້ນແຫຼະເນາະ, ກະບໍ່ໄດ້ມາອັບເດດທາງເພິ່ນເລີຍເນາະພີ່ນ້ອງ. ເຊິ່ງມື້ນີ້ກະບັນຍາກາດແດດ ແດດອີ່ຫຼີເນາະພີ່ນ້ອງ, ແດດປ່ຽງໆເນາະ. ກະຂໍອະນຸຍາດໃສ່ແວ່ນຕາເນາະພີ່ນ້ອງ, ຖ້າບໍ່ໃສ່ນີ້ຄືແບບມື່ນຕາບໍ່ຢາກຂຶ້ນເລີຍພີ່ນ້ອງ. ແບບຖ້າວ່າເຮົາໃສ່ແວ່ນຕານີ້ກະຖືວ່າເຮົາແນມໄປກະຖືວ່າບໍ່ເສຍສາຍຕາປານໃດ. ເຊິ່ງສຳລັບຄລິບນີ້ກະຊິມາອັບເດດເລື່ອງການເທພື້ນ. ເອົ້າ ພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປຫາເພິ່ນກ່ອນເນາະ. ກ່ອນເຂົ້າໄປຫາເພິ່ນກະຊິພາເລາະເບິ່ງບໍລິເວນແຖວຮອບໆເຮືອນຂອງເພິ່ນກ່ອນ. ເຊິ່ງສຽງລູກເພິ່ນກະໄຫ້ແຊວໆເນາະ. ເຊິ່ງນ້ຳບາດານເພິ່ນກະມີແຫຼະເນາະພີ່ນ້ອງ, ນີ້ເດ້ນ້ຳບາດານ ແລ້ວກະຮົ້ວເພິ່ນກະໄດ້ອ້ອມເບິດແຫຼະ. ກ່ອນເຂົ້າໄປຫາທາງເອື້ອຍບົວສີ ກະຊິພາເບິ່ງອັນສວນຂອງເພິ່ນກ່ອນເນາະພີ່ນ້ອງ. ເພິ່ນກະໃສ່ອັນຕາຂ່າຍອ້ອມແລ້ວເນາະ, ເປັນຕາຂ່າຍຢາງເນາະພີ່ນ້ອງ. ແດນເພິ່ນກະຮອດຫັ້ນລະ, ເພິ່ນກະໄດ້ປູກໝາກຖົ່ວ ໝາກຖົ່ວ. ນຳບ່ອນນີ້ເປັນໂຮງສີເກົ່າເນາະ, ເປັນບ່ອນຂີ້ແກ່ ເພິ່ນຄືຊິງາມຢູ່ດອກຜັກ. ອັນນີ້ກະເປັນນ້ຳບາດານຂອງເພິ່ນເນາະພີ່ນ້ອງ, ນ້ຳບາດານຂອງເພິ່ນກະຍັງບໍ່ທັນໄດ້ມີໂຄງຫຼັງຄາເນາະ. ເອື້ອຍບົວສີນີ້ເພິ່ນຢູ່ບ້ານລຳບຽດ ເມືອງຊົນນະບູລີ ແຂວງສະຫວັນນີ້ລະ. ແດນເພິ່ນກະຮອດນີ້ພີ່ນ້ອງເອີຍ. ຕົງໄປນີ້ເນາະ, ໂຕນີ້ກະຕົງໄປນີ້ ແດນເພິ່ນ. ເຊິ່ງຫຼາຍໆຄົນກະຄອມເມັນມາວ່າ ປາດໂທ້ ຄືບໍ່ເຮັດປ່ອງອຸປ່ອງອຽມໃຫ້ເພິ່ນເລີຍເນາະ, ປິດເບິດເລີຍ ເພິ່ນບໍ່ຮ້ອນບໍ່ເນາະພີ່ນ້ອງ. ກະຮ້ອນໄດ໋ ເວົ້າເລື່ອງຮ້ອນນະເນາະ, ແຕ່ກະສ່ວນຫຼາຍອັນຄົນເຂດນອກນີ້ເພິ່ນຈະເຮັດເຮືອນ ເພິ່ນຈະມັກປິດເບິດເດ້ພີ່ນ້ອງເອີຍ. ສ່ວນມາກຈະບໍ່ຄ່ອຍມີປ່ອງອຽມກັນ, ເພິ່ນອາໄສແບບບໍ່ໃຫ້ຝົນປຽກ, ແຕ່ຍາມຮ້ອນນະເພິ່ນທົນໄດ້ ຫຍັງປະມານນີ້. ໂອ້ ລູກເພິ່ນຮ້ອນບໍ່ ໄຫ້ແຊວໆເນາະ, ບ່ອນດັງໄຟເພິ່ນ. ສະບາຍດີ. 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 ເອົາມາ ມາເລີຍ. ຊິເທພື້ນແລ້ວບໍ່? ໂດຍ. ຊິຖົມສູງປານໃດລະນີ້? ຖົມໃຫ້ມັນພຽງກັນ ໃຫ້ມັນສະເໝີ. ໂອ້ ປັບລະດັບເນາະ. ແມ່ນ. ຊິເທພື້ນ. ດິນນີ້ໃຜໄປຂົນໃຫ້ເອື້ອຍບົວສີ? ໃນຫ້ວຍ. ຈ້າງເຂົາເຈົ້າບໍ່ຂົນໃຫ້? ຂໍເອື້ອຍນ້ອງຊາວບ້ານໃຫ້ມາຊ່ອຍກັນ. ເອີ ພໍແຮງເນາະ ເພິ່ນຊິເຕັມ. ໃຫ້ມາຊ່ອຍຂົນດິນຊາຍ. ເປັນດິນຊາຍພີ່ນ້ອງເອີຍ, ດິນນີ້ດິນແຈບໄດ໋ ເວລາເຮົາຫົດນ້ຳ. ລູກເພິ່ນກໍບໍ່ຢູ່ພີ່ນ້ອງເອີຍ. ບໍ່ແມ່ນຢາກນົມບໍ່ເອື້ອຍບົວສີ? ແມ່ນ ຢາກນົມ. ອາກາດຮ້ອນແບບມັນອ່ອນແອ. ຮ້ອນບໍ່ນອນຢູ່ໃນ? ຮ້ອນ. ລະຫວ່າງຮ້ອນກັບປຽກ ຊິເອົາໂຕໃດ? ໄຂ່ປຽກ. ໄຂ່ປຽກ. ເອີຍ ລະວັງຈົກຖືກເພິ່ນເດີ ລະວັງ ລະວັງ ລະວັງ. ອັນນີ້ກໍຊິເປັນໄມ້ອັນເພິ່ນຊິມາອັນຕອກຫັ້ນລະເນາະ. ໂດຍ ເປັນໄມ້. ອັນເດ້ ເພິ່ນກໍມີຕຽງໃໝ່ມາແລ້ວເນາະພີ່ນ້ອງ. ເພິ່ນກໍນອນແບບ ອັນນີ້ບ່ອນໃຜນອນເອື້ອຍບົວສີໂຕນີ້? ລູກຊາຍ. ລູກຊາຍນອນຕຽງນີ້. ລູກຊາຍເຈົ້າມາແລ້ວບໍ່? ມາແລ້ວ. ເອົາວ່າຊິໄປບວດຫັ້ນນະ? ໂດຍ. ໃນໃສລູກຊາຍ? ລາວໄປຂົນດິນນີ້. ໂອ້ ລູກຊາຍເນາະ ເປັນຄົນຂົນດິນເນາະ. ແມ່ນ ກັບເອື້ອຍນ້ອງກັນນັ້ນແຫຼະ ໄປນຳກັນ. ເທຂຶ້ນຈັກ 20 ເຊັນ ຫຼື 15 ເຊັນກໍພໍຢູ່ແລ້ວ. ໂດຍ. ແຕ່ວ່າທາງເອື້ອຍບົວຊີນີ້ກະ ທາງດ້ານໜ້າກະ ຖ້າວ່າໄດ້ເກາະທາງດ້ານໜ້າໃຫ້ເພິ່ນນີ້ກະ ຄືຊິດີນະພີ່ນ້ອງ ເອົາໄປບ່ອນໜຶ້ງເຂົ້າໜຶ້ງນ້ຳ. ແລ້ວກະເກາະທາງດ້ານຫຼັງ ກະພໍຢູ່ແລ້ວເຮືອນເພິ່ນ. ໂດຍ. ເທພື້ນ. ເອີຍ. ດິນຊາຍພີ່ນ້ອງເອີຍ. ເຫັນກໍໄປເອົາ. ເປັນໄດ້ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນຈັກຈັ່ນ. ໂອ້ ຊ່ວງນີ້ກໍຈັກຈັ່ນອອກເນາະ. ແມ່ນ ໂດຍ. ພໍໄດ້ກິນ ກິນຫຼາຍກໍເບື່ອຄືໄດ້ຈັກຈັ່ນກັນເນາະ. ແມ່ນ ເບື່ອ. ຂ້ອຍກໍກິນສາມຄັ້ງ ແລ້ວກໍຮູ້ສຶກວ່າ ກໍຖືວ່າບໍ່ຢາກຈະຢາກວ່າ ກໍແມ່ນພໍແລ້ວ. ສາມຄາບ. ໂອ້ຍລູກ ໂອ້ຍລູກ ໂອ້ຍລູກ. ຄົນຫຼາຍປານໃດໂຕນີ້ເນາະ. ໂດຍ. ໃສ່ເຕັມເບິດບໍ່? ໂຕໃດ? ອັນນີ້ບໍ່? ໃສ່ໃຫ້ມັນທົ່ວເລີຍ ໃຫ້ມັນພຽງກັນ ແລ້ວກໍກວາດໃຫ້ມັນສ່ຳກັນເລີຍ ພຽງກັນ. ແບບດິນມັນ ບ່ອນລຸ່ມບ່ອນນັ້ນ ມັນ ຕ້ອງ ນີ້ ປັບໃຫ້ມັນໄດ້ທີ່. ນີ້ ມັນແບບ ມັນບໍ່ເທົ່າກັນ ມັນບໍ່ພຽງກັນ ຊິກວາດໃຫ້ມັນພຽງກັນ. ຊ່າງຄົນໃດຊິມາເຮັດເອື້ອຍບົວຊີ? ຍັງບໍ່ຈັກເລີຍ ບ່າວພອນ. ແຖວນີ້ມີບໍ່ຊ່າງ? ຊ່າງແຖວນີ້ມັນບໍ່ມາດຕະຖານ. ໂອ້ ຢາກໄດ້ ບໍ່ຢາກດີປານໃດ. ເອົາຊ່າງດີໆໂລດເຮັດ. ແມ່ນ. ຫີນກັບຊາຍຢ່າງລະລົດ ບໍ່ຈັກເນາະ ຈັກຊິເທເບິດນີ້. ມັນເຮັດບໍ່ລະອຽດ ຊ່າງແຖວນີ້. ປູນກໍມີຢູ່ປະມານ 20 ສອບ. ໂດຍ. ຮ້ອນພີ່ນ້ອງເອີຍ. ແມ່ນ ຮ້ອນ. ອາກາດຮ້ອນ. ໂດຍ. ກວາດລູກ ກວາດລົງມາ. ລູກຊາຍຍັງໄປຂົນ ບໍ່ນີ້? ອີຫຍັງ? ບໍ່. ລູກຊາຍຈະເປັນຄົນເອງ. ລູກຊາຍຂ້ອຍ ຖ້າບໍ່ມີລູກຊາຍ ຈັກຜູ້ໃດຊິຂົນໃຫ້ ມັນໄກ. ແມ່ນ ດິນນີ້ ນ້ຳມັນ ບໍ່ໄດ້ຢູ່ແຖວນີ້. ລົດເດ້. ແມ່ນ ລາວຂັບລົດໄປເອງ. ລູກຊາຍເຈົ້າຂັບລົດເປັນ? ເປັນ. ໂອ້ ລົດໄຖ ລາວຂັບເປັນ. ດີແລ້ວ ໂດຍ ມີລູກຊາຍໃຫຍ່ແລ້ວ. ຮອດບໍ່ 15 ປີລູກຊາຍ? ຮອດແລ້ວ ກຳລັງຊິຮອດແລ້ວ 14 ປີເຄິ່ງແລ້ວ. ເທກວ່າຈະເຕັມນີ້ ປູນນີ້ມີຢູ່ 20 ສອບ ຫຼື 30 ປະມານນີ້. ຫີນກັບຊາຍຢ່າງລະລົດ ຢ່າງລະເຄິ່ງລົດໃຫຍ່ພຸ້ນແຫຼະ. ໂດຍ. ເທຈັກ 15 ເຊັນນີ້ເນາະ. ໂດຍ. ອັນນີ້ກໍໄປຢືມລົດໄຖຢູ່ພຸ້ນ ທາງຈຸດຊຸມລຳຊາຍ. ຢືມລົດໄຖຕ້ອງ ແມ່ນ ລົດໄຖເອື້ອຍນ້ອງກັນ ຂອງເອື້ອຍນ້ອງກັນໄປຢືມ. ອໍ ອໍ ອໍ. ກອຍ ກອຍຢູ່ບໍ່ກະລະ ເພິ່ນທາງເພິ່ນ ກວາດລູກ ກວາດເນາະ ກວາດ ໂດຍ. ຈັກມື້ລະເພິ່ນຂົນຈັ່ງໄດ້ຊ່ຳນີ້? ມື້ດຽວ. ມື້ດຽວນະນີ້? ແມ່ນ ມື້ວານ ລູກຂົນມື້ວານ ໄປເອົາລົດມື້ວານກໍຂົນອີກ ຂົນເລີຍ ສອງມື້ນີ້ລະ ຫາກະ ມື້ນີ້ຫາກະ ສະແດງວ່າ 3-4 ວັນນີ້ຖືວ່າແລ້ວເດ້ເນາະ. ແມ່ນແລ້ວ ຈັກຊິເອົາສູງຊ່ຳໃດ ບໍ່ຮູ້ຈັກຄືກັນ. ກໍປະມານ 15 ເຊັນນີ້ລະ ໝາຍເຖິງເນື້ອປູນນະນະ. ອັນນີ້ກໍບໍ່ສູງປານໃດກໍໄດ້ ອັນນີ້ ກໍແມ່ນ ພໍດີ ໝາຍເຖິງວ່າເອົາອັນນີ້ປັບພຽງກັນເນາະ. ແມ່ນ ກໍໃຫ້ມັນພຽງກັນ. ເອີ ແລ້ວກໍເທປູນຈັກ 15 ເຊັນ. ແມ່ນ ອັນນີ້ກໍໃຫ້ມັນພຽງ ເອີ ອັນນີ້ມັນບໍ່ພຽງ. ແມ່ນ ຍັງຊິກວາດ ເອົາໄມ້ກວາດໃຫ້ມັນພຽງ. ກວາດລູກ ກວາດໄປພຸ້ນ. ອັນນີ້ດິນຊາຍກໍເອົາຍັງຄັນລົດກໍພໍ ດິນພໍເນາະ ຍັງຄັນລົດເນາະ. ຄັນແມ່ນໃຊ້ ຢ້ານນ້ຳຖ້ວມ ຢ້ານນ້ຳໄຫຼເຂົ້າມາບໍ່? ນີ້ບໍ່? ເອີ ຢ້ານນ້ຳມາແຕ່ໄຫຼມາແຕ່ພຸ້ນບໍ່? ຈັກລະ ມັນຖ້ວມໄປໄດ້ຫຼາຍ ຄັນຖ້ວມຫຼາຍກໍ ເອີ ໄຫຼລະນ້ຳ. ຕອນນີ້ມັນແບບທຳມະດາ. ຕົກເດີຕອນ ທາງນັ້ນຢາກຫຼຸບຢູ່ນີ້ ແມ່ນ ຫຼຸບເດ້ນີ້ ທາງນີ້ນູນ ທາງນີ້ ແມ່ນ ຊິເຄຍໄປພຸ້ນລະ. ອໍ ກໍຄືວ່າດິນເຈົ້າຄ່ອຍລົງພຸ້ນ ໂດຍ ກໍຕ້ອງໃຊ້ທາງນັ້ນຫຼາຍໆເນາະ. ໂດຍ ກວາດລົງ ເພາະວ່າດິນມັນຈະຄ່ອຍລົງພຸ້ນເນາະພີ່ນ້ອງ. ກວາດ ກວາດໃສ່ພຸ້ນນະກັນລະ ກວາດໃນເຕີ. ນີ້ກວາດອອກລູກ ຈັກໜ້ອຍກູຊິໃສ່ຍັງຄັນໂລດ. ເຫື່ອສັດ ບ່າວພອນກໍໄດ້ ຮ້ອນອີ່ຫຼີ. ກວາດໃສ່ນັ້ນລະ. ກວາດ ຕ້ອງຜ່າໄມ້ກວາດ. ນ້ຳສ້າງອິ້ວໄດ້ເນາະ ໜັກບໍ່? ໜັກ. ຄືໜັກ ໜັກແລ້ວນີ້ນະ ໃສ່ກະສອບກໍຈົນແບກບໍ່ໄດ້ ດິນອັນນີ້. ເຈົ້ານີ້ເພິ່ນເຮັດນ້ຳສ້າງຄືຢາກໜັກ. ແມ່ນ. ຂອງອ້າຍໝື່ນກໍໜັກໄດ໋ ມັນໜັກເກີນເປັນປົກກະຕິ ແບບໜັກ ຂະໜາດຂ້ອຍເປັນຜູ້ຊາຍຍົກກໍຍັງໜັກ. ເອົາແຫຼະ. ແມ່ນ. ເພິ່ນເຮັດຜິດພາດບໍ່? ກໍແມ່ນ. ໜັກອີ່ຫຼີເນາະ ຈັກມັນຂຶ້ນ ມັນໜັກເກີນເລເວວ. ໂດຍ. ປົກກະຕິນ້ຳສ້າງມັນກໍຕ້ອງທຳມະດາເນາະ. ທຳມະດາ. ເຈົ້ານີ້ເຮັດນ້ຳສ້າງໜັກອີ່ຫຼີ ສົງໄສເຮັດຜິດພາດພຸ້ນ. ແມ່ນ. ເຈົ້າອື່ນຈະເບົາເດ້ ເຮັດແປັບໆ. ແມ່ນ. ຫຼືຈັ່ງໃດ? ໂອ້ຍ. ກວາດລົງ. ບໍ່ໄດ້ພາກັນໄປໂຮງຮຽນບໍ່ລູກເຈົ້າ? ມາແລ້ວ ມາຈາກໂຮງຮຽນແລ້ວ ຫາກໍມາ ເລີກຕອນ 11 ໂມງ. ເຈັດ ກວາດ ເຂົາຊິເທອີກກັນໂລດ. ເປັນດິນຊາຍພີ່ນ້ອງ ແຈບແຕ່ດິນນີ້ ແຈບ ດິນນີ້ຢູ່ຕາມຫ້ວຍ. ຫື? ຢູ່ຕາມຫ້ວຍໃຫຍ່. ເອົາຕາມຫ້ວຍ. ກວາດລົງ ກວາດລົງ. ບັດເທພື້ນຊິໄດ້ອອກໄດ້ຕຽງນີ້ເນາະ. ເຂົາວ່າເທຂ້າງໜຶ່ງກ່ອນ. ອໍ. ແລ້ວກໍຍ້າຍໄປພຸ້ນອີກ ມັນແຫ້ງ ເທຢ່າງລະຂ້າງ ມັນຍາກເອົາອອກ ຕຽງມັນໃຫຍ່. ຕ້ອງຫາຊ່າງ. ຖ້າເອົາອອກ ແຕ່ເອົາອັນນີ້ກໍຢ່າງໜ້ອຍໝາກໍມາວຸ້ນອີກ ກໍເປັນຮ້ອຍອີກ. ຜາຊິໄດ້ເອົາອອກນະ. ລູກໝາມັນຊິເຂົ້າບໍ່ໄດ້ອີກ. ເທຂ້າງໜຶ່ງ ແລ້ວກໍຍ້າຍໄປພຸ້ນອີກ ຄັນແລ້ວຂ້າງໜຶ່ງ. ພີ່ນ້ອງເອີຍ ຮ້ອນອີ່ຫຼີ ເອີເນາະ. ແນ່ ສະບາຍດີເດີ ສະບາຍດີ ສະບາຍດີ ບ່າວພອນ ສະບາຍດີ ສະບາຍດີ. ພໍ່ມັນຄືແບບນີ້ບໍ່? ພໍ່. ຄືພໍ່ບໍ່ພໍ່ນີ້? ພໍ່ກໍຂາວ ລູກດຳ. ນີ້ຜູ້ນີ້ ແລ້ວໜ້າຕາຄ້າຍກັນ. ຮະ? ຄ້າຍກັບພໍ່ແບບນີ້. ຄືພໍ່ເນາະ ໜ້າຕາ. ແມ່ນ ໜ້າຕາຄືກັນກັບພໍ່. ຮ້ອນບໍ່ຕອນກາງຄືນ? ຮ້ອນ. ບໍ່ມີພັດລົມ ບໍ່ມີໄຟເນາະ? ບໍ່ມີ ຮ້ອນຂະໜາດເລີຍ. ໂທ້ ບໍ່ຢາກຈະເວົ້າເລີຍ ຄິດວ່າຍາມອັນນະ. ລະຮ້ອນກໍອອກໄປອາບນ້ຳຢູ່ຂ້າງນອກ ກາງຄືນ ກໍມານອນໃໝ່ອີກ. ກັບແດດສ່ອງນີ້ເນາະ. ແມ່ນ. ຄືວ່າລະເພິ່ນກໍບໍ່ມີເງິນທີ່ຈະເກາະທາງໜ້າອອກ ຖ້າແມ່ນໄດ້ເກາະທາງໜ້ານີ້ກໍຄັກເລີຍເນາະ ຮົ່ມເດ້. ໂດຍ. ເອົາເປັນບ່ອນນັ່ງກິນເຂົ້າກິນນ້ຳ. ຄືເຮືອນທາງເອື້ອຍບົວສີນີ້ ຖ້າວ່າໄດ້ເກາະທັງສອງຂ້າງ ຄືໂອເຄເລີຍເດ້ພີ່ນ້ອງເອີຍ. ເກາະທາງດ້ານໜ້າ ເກາະທາງດ້ານຫຼັງ ໂອເຄເລີຍ. ໂດຍ. ພໍຢູ່ເລີຍ ແລ້ວກະອີຫຍັງ ເຮັດປ່ອງອ່ຽມບໍ່ ຫຼືຈັ່ງໃດ? ກວາດລູກ ກວາດມາພີ້ລູກ ກວາດມາ. ອ່ະ ເອົານະ ມັນແໜ້ນດິນ. ແຈກ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍບໍ່ມີຫຍັງຫຼາຍນະພີ່ນ້ອງ ກໍຄືໄດ້ມາອັບເດດເຮືອນຊານທາງເອື້ອຍບົວສີເພິ່ນເນາະ ເຊິ່ງບ່າວພອນກະບໍ່ໄດ້ເຂົ້າມາອັບເດດ ກໍຄ່ອນຂ້າງຈະຫຼາຍວັນພໍສົມຄວນນະພີ່ນ້ອງ ຕັ້ງແຕ່ພຸ້ນແຫຼະເນາະ ຕັ້ງແຕ່ມື້ເຂົາເຈົ້າມາເຮັດແອ້ມພາເຮືອນຂອງເພິ່ນພຸ້ນແຫຼະເນາະພີ່ນ້ອງ ຫຼັງຈາກນັ້ນກະບໍ່ໄດ້ມາອັບເດດເນາະ ເພາະວ່າບ່າວພອນກະສ່ວນຫຼາຍກະທ່ຽວໄປຫາແຕ່ທາງອ້າຍໝື່ນວ່າຊັ້ນຊະ ໄປອັບເດດແຕ່ທາງອ້າຍໝື່ນ ກໍເລີຍບໍ່ໄດ້ແວະມາຫາເພິ່ນ ມື້ນີ້ກໍເລີຍມີໂອກາດນະພີ່ນ້ອງ ກໍເລີຍແວະມາຫາທາງເອື້ອຍບົວສີເພິ່ນເນາະ ທາງເຮືອນທາງຊານເພິ່ນກະ ເພິ່ນກຳລັງອັນນ່າ ຂົນດິນເຂົ້າເພື່ອຈະໄປປັບໜ້າດິນ ຫຼັງຈາກປັບໜ້າດິນແລ້ວກະຊິທຳການເທພື້ນອີ່ຫຍັງຈັກຢ່າງນີ້ແຫຼະ ຊິເທພື້ນ ແລ້ວກະຊິເຮັດຫຍັງຕໍ່ບັດນີ້ ອັນນີ້ກໍບໍ່ແນ່ໃຈເນາະ ກໍມີແຕ່ວ່າຕິດຕາມທາງທີມງານວ່າເພິ່ນຊິມາອັບເດດຕົວໃດແດ່ເນາະພີ່ນ້ອງເນາະ ແລ້ວກະເລື່ອງຂອງ ແລ້ວກະສ່ວນບ່າວນ້ອຍເນາະພີ່ນ້ອງ ບ່າວນ້ອຍນີ້ເພິ່ນກະຍັງພັກຟື້ນຢູ່ບ້ານເນາະພີ່ນ້ອງ ເພິ່ນກະຍັງບໍ່ຄ່ອຍຫາຍດີປານໃດເນາະ ມີແຕ່ວ່າເພິ່ນເຊົາຄັກໆພຸ້ນແຫຼະ ຈັ່ງຊິໄດ້ມາອີກຄັ້ງເນາະ ບ່າວພອນກໍໄດ້ຍິນຂ່າວວ່າເພິ່ນນະຈະມາເອົາເຄື່ອງຂອງເພິ່ນແລ້ວໄດ໋ບ່າວນ້ອຍເນາະ ເພາະວ່າເຄື່ອງຂອງເພິ່ນນະຢູ່ເຂດຈຸດສຸມ ຢູ່ບ່ອນເພິ່ນພັກນີ້ແຫຼະເນາະ ເຄື່ອງຂອງຂອງເພິ່ນ ມີແຕ່ວ່າເພິ່ນມີໂອກາດແລ້ວເພິ່ນກະເມືອເອົາ ມາເອົາແລ້ວກະເມືອພັກຟື້ນຢູ່ບ້ານນະພີ່ນ້ອງ. ສ່ວນຄອບຄົວເອື້ອຍບົວສີ ຈັ່ງໃດຈັ່ງໃດກະຂອບບຸນຂອບຄຸນທາງຜູ້ໃຈດີເພິ່ນຊ່ອຍມາເດີເນາະ ບໍ່ວ່າຊິເປັນທີ່ດິນ ບໍ່ວ່າຊິເປັນນີ້ແຫຼະ ຊື້ໂກດັງເກົ່າ ແລ້ວກະແອ້ມພານັ້ນນີ້ ຂອງຢູ່ຂອງກິນ ແລ້ວກະນ້ຳບາດານເນາະ. ທາງເອື້ອຍບົວສີເພິ່ນກໍໄດ້ ເພິ່ນກໍຢູ່ກັນກັບລູກນ້ອຍເນາະພີ່ນ້ອງ ກໍຄ່ອນຂ້າງຈະຍາກຢູ່ເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນເນາະ ກໍມີແຕ່ວ່າຕິດຕາມ EP ຕໍ່ໄປເນາະ ເຊິ່ງ EP ຕໍ່ໄປ ບ່າວພອນກໍຊິໄດ້ມາອັບເດດເພິ່ນຢູ່ດອກ ຖ້າມີໂອກາດເນາະ. ເອົາ ພີ່ນ້ອງເອີຍ ຂໍໂຕໄປກ່ອນ ເອົາໄວ້ໂອກາດໜ້າພົບກັນໃໝ່. ໄປແລ້ວພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີເດີ.